ຕົກແລງມາມື້ນີ້ຊິມາເຮັດເສສວນໃຫ້ເອື້ອຍກິນກັນທຸກຄົນ ເຊິ່ງກໍຄືນັດກັນກັບເອື້ອຍວ່າຊິກິນຕັ້ງແຕ່ສາມມື້ທີ່ແລ້ວ ແຕ່ວ່າຍັງບໍ່ທັນໄດ້ກິນຢູ່ນາປານນີ້ນະ. ຂ້ອຍນີ້ລະຜິດນັດເອື້ອຍຕະຫຼອດ ເພາະວ່າຄາໄປເບິ່ງໜັງກັບໝູ່ ຄາໄປທ່ຽວນັ້ນທ່ຽວນີ້ ກໍເລີຍບໍ່ໄດ້ມີເວລາເຮັດຈັກເທື່ອ. ມື້ນີ້ກໍຄືໜ້າຈະເປັນມື້ເລີກງາມຍາມດີແຫຼະ ໄດ້ເວລາມາເຮັດໃຫ້ເອື້ອຍກິນແລ້ວເນາະ. ບັດທີນີ້ມື້ນີ້ກໍພາກັນໄປຊື້ຜັກຕອນເລີກວຽກມາຫັ້ນລະ ກະໂຊກດີທີ່ເຂົາຕະຫຼາດເຂົາຍັງເປີດ ແລ້ວກະມີຂອງຂາຍຫຼາຍເຕີບຢູ່ເນາະ. ມື້ນີ້ກະໄດ້ຊີ້ນໝູມານຳເດີ. ມື້ນີ້ກະບອກເອື້ອຍວ່າຊິເຮັດໃຫ້ກິນແຊບໆ ສົມກັບຜິດນັດມາສາມມື້ວ່າຊະ. ມາ ເວົ້າແລ້ວກະມາລົງມືເຮັດກັນເລີຍ. ຫຼັງຈາກທີ່ລ້າງຜັກຮຽບຮ້ອຍໝົດແລ້ວ ເຮົາກະຈະເອົາຜັກທີ່ໄດ້ມາທັງໝົດຂອງເຮົາມາຊອຍ ແລ້ວກະໃສ່ກອກນຳ. ຮຽບຮ້ອຍໝົດແລ້ວ ຈາກນັ້ນເຮົາກະຈະເອົາໝູຂອງເຮົາມາໝັກໄວ້ເດີ ເພາະວ່າເຮົາຊື້ມາກະຈະບໍ່ໄດ້ຊອຍເລີຍ ເພາະວ່າເຮົາໃຫ້ເຂົາຊອຍມາໃຫ້ຮຽບຮ້ອຍ. ເທື່ອນີ້ເຄື່ອງຂອງວັດຖຸດິບຂອງເຮົາກະຄືໄດ້ຄົບເປັນທີ່ຮຽບຮ້ອຍໝົດແລ້ວ. ຈາກນັ້ນເຮົາກໍຈະມາຈີກແຈ່ວນ້ຳຈິ້ມຂອງເຮົານັ້ນລະເນາະ ກໍຄືເອົາມາຜັດກ່ອນເດີ ຜັດໃຫ້ມັນຫອມໆເດີ. ແຕ່ວ່າຂ້ອຍນີ້ຜັດຈົນໄອຄອກໆພຸ້ນລະເນາະ. ຈາກນັ້ນກໍຄືຈະເທນ້ຳຂອງເຮົາລົງໄປໃສ່ເລີຍ ແລ້ວກໍຊີມເບິ່ງວ່າມັນນົວຫຼືບໍ່ ຖ້າບໍ່ນົວເຮົາກໍຈະໃສ່ລົດດີຂະໜໍ່ລົງໄປເລີຍ ແລ້ວກໍໃຫ້ມັນຟົດປອກໆແບບນີ້ລະ. ກໍເອົາຂອງທີ່ມັນຍາກໆເປື່ອຍນີ້ລົງໄປໃສ່ກ່ອນເນາະ. ເຮົາກໍຄືຈະໃສ່ຜັກກ່ອນ ແລ້ວກໍຕາມດ້ວຍເສັ້ນ ແລ້ວກໍເຕົ້າຫູ້ ແລ້ວກໍຄົນໆຈັກໜ້ອຍເນາະ. ຈາກນັ້ນເຮົາກໍຄືຈະເອົາຜັກບຸ້ງຂອງເຮົາລົງໄປໃສ່ເລີຍ ແລ້ວກໍຕາມດ້ວຍໄສ້ກອກລົງໄປເລີຍ ແລ້ວກໍຕາມດ້ວຍໝູ. ແຕ່ວ່າໄສ້ກອກຂ້ອຍລືມຊອຍອັນໜຶ່ງເນາະ ກໍເລີຍໃຫ້ເອື້ອຍເອົາອອກໄປຊອຍໃຫ້ ແລ້ວກໍຕາມດ້ວຍເຫັດເຂັມຂອງເຮົາລົງໄປໃສ່ເລີຍ ແລ້ວກໍປິດຝາປະໄວ້ຈັກ 10 ນາທີ. ຈັກຮອດຫຼືບໍ່ກໍບໍ່ຮູ້ເນາະ ແຕ່ວ່າຂ້ອຍກໍຄົນໄປຄົນມາຢູ່ຫັ້ນແຫຼະ ແລະຕອນນີ້ກໍຄືໄດ້ເປັນວິນາທີການກິນແລ້ວເດີ. ບັດເທື່ອນີ້ບອກເລີຍວ່າແຊບສົມກັບຢາກອີ່ຫຼີຫັ້ນແຫຼະເນາະ. ຄົນເຮັດກໍກິນຫຼາຍກວ່າໝູ່ຈັກໜ້ອຍ. ມາເດີ ມາເດີ ກິນນຳກັນຊຸມເຈົ້າ.